ເຈົ້າ ສະບາຍດີນ້ອງໆນັກສຶກສາທຸກຄົນ ທີ່ອາຈານແຈ້ງໄປວິດີໂອທີ່ແລ້ວກ່ຽວກັບຜົນການຮຽນຂອງນັກຮຽນ. ອາຈານເອົາບາງຕົວຢ່າງວ່າ ຖ້າຜູ້ໃດທີ່ສຳເລັດໄດ້ຫຼາຍໜ້ອຍສ່ຳໃດ ກໍຄືຈະເຫັນຢູ່ໃນຫາງການເຂົ້າຂໍ້ມູນຂອງຕົວເອງ ໂດຍສະເພາະແມ່ນສາມງານ ຢູ່ໃນສາມງານເນາະ ທີ່ອາຈານເອົາເຂົ້າໃຫ້ເບິ່ງຫັ້ນ. ຈັ່ງຊັ້ນ ສະເພາະນີ້ແມ່ນອາຈານແຈ້ງກ່ຽວກັບຜົນຂອງການເຮັດວຽກກຸ່ມ ວ່າແຕ່ລະຄົນນີ້ ຕົວເອງໄດ້ເຂົ້າກຸ່ມຫຼືບໍ່ ແລະ ກຸ່ມທີ່ຕົວເອງໄດ້ເຂົ້າຫັ້ນ ປາກົດຢູ່ໃນຊ່ອງ YouTube Channel ແນະແນວເພື່ອພັດທະນາຊີວິດລະບໍ່ເນາະ. ຖ້າວ່າບໍ່ເຫັນກໍຄືໃຫ້ນັກຮຽນກວດສອບວ່າເປັນແນວໃດ. ອັນນີ້ແມ່ນຊ່ອງທາງ ອັນນີ້ກໍຄືຕົວຢ່າງຂອງຄະນະວິທະຍາສາດສັງຄົມພາກເຊົ້າ. ທີ່ແລ້ວນີ້ກໍຄືເປັນຂອງພາກບ່າຍ ວ່າອັນນີ້ຄືກຸ່ມທີ່ໄດ້ສົ່ງຄະແນນ ສົ່ງບົດໃຫ້ອາຈານ ລະພວກເຮົາກໍສາມາດເຂົ້າໄປຄີເບິ່ງຢູ່ໃນ ເຂົ້າໄປຄີເບິ່ງຢູ່ QR code ເນາະ ກໍຈະເຫັນການເຄື່ອນໄຫວຂອງກຸ່ມວ່າໄດ້ເທົ່າໃດ. ຈັ່ງຊັ້ນເຮົາກໍຈະເຫັນເບິ່ງມີສັນຍະລັກຢູ່ທາງເທິງຫັ້ນ ວ່າປະສິດທິພາບຂອງການເຮັດວຽກຂອງກຸ່ມ. ອັນນີ້ກໍຄືເປັນອັນນີ້ ອັນນີ້ກໍຄືການເຮັດວຽກຂອງຄະນະວິທະຍາສາດສິ່ງແວດລ້ອມເນາະ ທີ່ສົ່ງມາແລ້ວ ທີ່ອາຈານກວດເຫັນ. ອັນນີ້ກໍຄືຕົວຢ່າງຂອງການຮຽນແຕ່ລະຄະນະວິຊາ ນັກສຶກສາກໍເຂົ້າໄປເບິ່ງວ່າ ເອ ທີ່ເຮົາເຮັດວຽກນີ້ມັນກົງກັບແຜນ ຈຸດປະສົງທີ່ອາຈານຕັ້ງໄວ້ຫຼືບໍ່ ລະກິດຈະກຳທີ່ຮຽນ ອາຈານໄດ້ແຈ້ງໃຫ້ນັກສຶກສາ ລະການຮ່ວມມືກັນຕົກລົງເບື້ອງຕົ້ນຂອງການເຮັດວຽກເຮົາເປັນແນວໃດ ກໍຄືໄປເບິ່ງການຮຽນຢູ່ໃນຫ້ອງຂອງແຕ່ລະຫ້ອງເນາະ. ຈາກນັ້ນເຮົາກະ ອັນນີ້ຄືການອອກແບບສ້າງຄັງຂໍ້ມູນຂອງນ້ອງໆ ນ້ອງໆບໍ່ຕ້ອງຫ່ວງວ່າ ເອ ຂໍ້ມູນຂອງຕົວເອງຈະໄດ້ ອາຈານຈະກວດສອບຫຼືບໍ່. ອັນນີ້ອາຈານກໍມາຕັ້ງການສ້າງຄັງຂໍ້ມູນ ກໍຄືຄະນະວິທະຍາສາດສັງຄົມພາກເຊົ້າ ກໍມີຢູ່ຄະນະ ພາກວິຊາ ແປດພາກວິຊາເນາະ. ສຳລັບບ່າຍສາມ ອັນນີ້ຖືກຕ້ອງຫຼືບໍ່? ອາຈານຈະກວດສອບກັບຄັງຂໍ້ມູນຂອງຄະນະວິຊາການ ຄະນະວິຊານັ້ນໆອີກ. ແລະ ຄະນະສິ່ງແວດລ້ອມນີ້ກໍຈະມີຢູ່ສີ່ສາຂາແມ່ນຫຼືບໍ່ເນາະ. ອັນນີ້ອາຈານກໍຈະຈັດເອົາຂໍ້ມູນເຂົ້າໃນແຕ່ລະຮ່າງ ເພາະວ່າການກວດສອບຂໍ້ມູນຂອງອາຈານກໍຄືອາຈານຈະເບິ່ງຢູ່ໃນ ອັນນີ້ແມ່ນທຳອິດອາຈານ ອັນນີ້ກໍຄືການເກັບຂໍ້ມູນຂອງອາຈານ. ຖ້າຜູ້ໃດທີ່ສົ່ງເຂົ້າມາທາງເປັນໄຟລ໌ PDF ຫຼືວ່າ Word ອາຈານກໍຈະຈັດເກັບເຂົ້າຢູ່ໃນອີບຸກ ແລະ ຖ້າວ່າຜູ້ໃດທີ່ສົ່ງມາເປັນວິດີໂອ ອາຈານກໍກວດສອບຜ່ານ ຫຼືມີການແກ້ເລັກນ້ອຍທີ່ບໍ່ສົມບູນ ກໍຈະອັບຂຶ້ນຢູ່ໃນ YouTube Channel ຫຼືວ່າແນະແນວເພື່ອພັດທະນາຊີວິດ ຕໍ່ໂດຍພາສາອັງກິດວ່າ Guidance for Life. ອັນນີ້ແມ່ນອາຈານເກັບຂໍ້ມູນໄວ້ເນາະ. ທຸກຄົນສາມາດເຂົ້າໄປເບິ່ງໄດ້ ສະແກນເຂົ້າໄປຢູ່ໃນຊ່ອງ YouTube Channel ທີ່ແນະແນວເພື່ອພັດທະນາຊີວິດນີ້ເນາະ. ບາດນີ້ສຳລັບຂໍ້ມູນໃດທີ່ຍັງບໍ່ແຈ້ງ, ບາງຄົນທີ່ອາຈານແຈ້ງໄປວ່າມີການກັອບປີ້ກັນ ຫຼືວ່າບົດທີ່ຄືກັນ, ອາຈານກໍຈະເກັບໄວ້ໄຟລ໌ໜຶ່ງຕ່າງຫາກອີກ ເພື່ອມາປຽບທຽບ. ອັນນີ້ອາຈານໄດ້ແຈ້ງໃຫ້ກັບນັກສຶກສາເຮົາໄປແລ້ວ. ອັນນີ້ຄືການກວດສອບຂໍ້ມູນໃນແຕ່ລະວັນຂອງອາຈານ, ກວດແລ້ວອາຈານກໍຈະໄປເກັບໄວ້, ບາງຄັ້ງກໍໂຫຼດໄວ້. ອັນນີ້ແມ່ນຄືຄັງຂໍ້ມູນທີ່ອັບລົງຢູ່ໃນ YouTube ສາມາດໄປເບິ່ງໄດ້ເນາະ. ແລ້ວກະອັນນີ້ກໍຄືຂໍ້ມູນທີ່ເອົາລົງຢູ່ໃນ YouTube. ອັນນີ້ກໍຄືແຫຼ່ງການເກັບຂໍ້ມູນເນາະ. ອາຈານກໍຈະມີການສື່ສານໃຫ້ນັກຮຽນເປັນແຕ່ລະໄລຍະວ່າຜູ້ໃດອັນຜ່ານບໍ່ຜ່ານ ອັນເປັນແນວໃດ, ກວດສອບການຕິດຕໍ່. ເນາະ. ກໍຄືອັນນີ້ແມ່ນກໍລະນີທີ່ຂໍ້ມູນນັກຮຽນແຕ່ລະຄົນນະ. ອັນນີ້ກໍແມ່ນອາຈານອັບໂຫຼດໄວ້ ແຕ່ບໍ່ທັນໄດ້ຈັດການກັບຂໍ້ມູນຈຳພວກນີ້. ຈັ່ງຊັ້ນຂໍ້ມູນຜູ້ໃດທີ່ຍັງບໍ່ທັນເຫັນອາຈານສົ່ງໃຫ້ຫຍັງຕ່າງໆເນາະ ກໍແມ່ນອາຈານຍັງເກັບໄວ້. ອັນນີ້ແມ່ນຕັ້ງແຕ່ອາຈານເກັບໄວ້ ແຕ່ເດືອນທີ 2 ມາ ວ່າຊັ້ນຊະ ເດືອນທີ 2 ແລ້ວກໍຕົ້ນເດືອນ 3 ອາຈານໂຫຼດໄວ້ເປັນໄຟລ໌ຂອງແຕ່ລະຄົນ. ອັນນີ້ກໍຄືຂໍ້ມູນທີ່ເກັບກຳທີ່ອາຈານກຳລັງດຳເນີນຢູ່ເນາະ ປັດຈຸບັນ. ອັນນີ້ກໍຄືຜົນຂອງການຮຽນ ແລະ ອາຈານກໍຈະເອົາມາເຂົ້າມາວ່າ ຄືງານກຸ່ມທີ່ກວດໄປແລ້ວ ເຊັ່ນ ມີຈັກກຸ່ມຢູ່ໃນຄະນະວິທະຍາສາດສັງຄົມ ແລະ ຈາກນັ້ນອາຈານກໍຈະໄປແຍກແຕ່ລະສາຂາອີກວ່າງານກຸ່ມ ເບິ່ງຕາມຕົວຢ່າງຢູ່ໃນວິດີໂອການຮຽນການສອນເຮົາວ່າ ສາຂາໃດໄດ້ຈັກກຸ່ມຫົວຂໍ້ຫຍັງ ກໍແມ່ນຈະເບິ່ງຢູ່ໃນງານກຸ່ມນີ້ເນາະ. ອັນນີ້ກໍແມ່ນພາກບ່າຍ ອັນນີ້ກໍແມ່ນຄະນະວິທະຍາສາດສິ່ງແວດລ້ອມ ນ້ອງໆນັກສຶກສາທີ່ອາຈານສອນທັງໝົດ ນັກຮຽນນັກສຶກສາທັງສາມສາຍນີ້ກໍມີຢູ່ 147 ນ້ອງເນາະ. ອາຈານຕ້ອງໄດ້ຈັດກວດສອບຂໍ້ມູນຂອງນ້ອງໆແຕ່ລະຄົນ ຜູ້ລະສາມງານ, ແຕ່ງານກຸ່ມນັ້ນກໍຄືຈະກວດພາບດຽວ, ແຕ່ງານບຸກຄົນມີຄວາມສະສົມຂໍ້ມູນກັບງານດຽວ, ອາຈານຕ້ອງໄດ້ກວດທຸກຄົນ. ນ້ອງໆຕ້ອງໝັ້ນໃຈວ່າ ການຮຽນຂອງພວກເຮົາເກັບກຳຜົນສຳເລັດຄືຍຸຕິທຳທີ່ສຸດ. ນີ້ຄືຕົວຢ່າງໃຫ້ນ້ອງໆສາມາດເຂົ້າ ແລ້ວກໍສະແກນເຂົ້າໄປເບິ່ງເນາະວ່າຜົນງານເຂົາເຈົ້າເປັນແນວໃດ ແລະ ຖ້າເກຣດອອກມາແລ້ວ ນ້ອງໆສາມາດທຽບວ່າຜົນງານຂອງເຂົາເຈົ້າຫັ້ນ ມັນເໝາະສົມ ຄະແນນຂອງເຂົາເຈົ້າເໝາະສົມກັບຜົນງານທີ່ເຂົາເຈົ້າເຮັດຫຼືບໍ່ເນາະ. ຂອບໃຈ, ຫວັງວ່ານ້ອງໆຈະໄດ້ປະຕິບັດ ຍົກລະດັບຂອງໂຕເອງ. ນີ້ຄືການຮຽນເພື່ອພັດທະນາຜູ້ຮຽນ.